ສະບາຍດີ ສະຫວັດດີຄ່ະ ພີ່ໆ FC ທຸກໆທ່ານ. ມື້ນີ້ມາພົບມາພໍ້ກັບອອນເຊັ່ນເກົ່າເຊັ່ນເຄີຍແລ້ວຄ່ະທຸກຄົນຄ່ະ. ທຸກຄົນຄ່ະ ມື້ນີ້ອອນຈະມາອັບເດດເລື່ອງລູກເນາະ. ຫຼາຍໆຄົນກໍສົງໄສ ເຮີ້ຍ ອອນມີເງິນເດືອນຕິ ອອນຈັ່ງຊັ້ນຈັ່ງຊີ້ ຫຼືບາງຄົນກໍບໍ່ໄດ້ຕິດຕາມອອນດົນແຮງເນາະ. ບາງຄົນກໍ ອຸ້ຍ ອອນຄອດລູກແລ້ວຕິ ລູກຢູ່ໃສຊີ້ ຄືອອນຄອດລູກແລ້ວເດີ ຄ່າລົງ ພໍລະບອກ ຄ່າຄອດຄ່າຫຍັງກະປະມານ 7000 ກວ່າເນາະ ຄ່ານອນຫ້ອງລວມນະທຸກຄົນ ບໍ່ໄດ້ນອນ ແລະກະອອກແບບທຳມະຊາດເນາະທຸກຄົນ. ແລ້ວຫຼາຍໆຄົນກໍບອກວ່າ ໄດ້ຮູ້ວ່າ ເອີຍ ອອນນະມີເງິນເດືອນໃຫ້ລູກເນາະ ມີເງິນເດືອນໃຫ້ລູກເດືອນລະພັນ ທຸກຄົນກໍວ່າ ເອີຍ ໄດ້ເງິນປະກັນ ໄດ້ເງິນອີ່ຫຍັງ. ຄືອອນຢາກບອກເລີຍວ່າ ບາງຄົນທີ່ກຳລັງຕິດຕາມອອນ ຫຼືບາງຄົນບໍ່ໄດ້ເຫັນຄລິບອອນດົນເນາະ ອອນຄອດລູກກໍຄືໄດ້ຮັບຈາກ ໄດ້ເສຍເງິນຄ່າໂລງພະຍາບານເນາະທຸກຄົນ ເພາະວ່າເປັນໂລງພະຍາບານຂອງລັດນັ້ນເອງເນາະ. ອອນກໍໄດ້ເສຍປະມານ 7000 ກວ່າເນາະ ນອນຢູ່ໂລງພະຍາບານປະມານ 2 ຫຼື 3 ຄືນນີ້ແຫຼະ ຄ່າວໆເນາະທຸກຄົນ ເພາະວ່າປັດຈຸບັນນີ້ລູກກໍ 6 ເດືອນກວ່າ ຈະເຂົ້າ 7 ເດືອນແລ້ວເນາະທຸກຄົນຄ່ະ. ແລ້ວເນາະ ແລ້ວອອນກໍໄດ້ເງິນຈາກປະກັນສັງຄົມແດ່ເນາະ ປະກັນສັງຄົມກໍປະມານ 27,000 ກວ່າເນາະ ແລ້ວກໍໄດ້ເງິນຈາກຊົດເຊີຍຢຸດງານເນາະ ຈາກນາຍຈ້າງນັ້ນເອງເນາະທຸກຄົນ ກະໄດ້ປະມານໝື່ນກວ່ານີ້ນະທຸກຄົນ. ເຂົາກໍຈະໄລ່ໃຫ້ວັນລະ 400 ໄດ້ຢຸດງານ 45 ມື້ນັ້ນເອງນະຄະທຸກຄົນຄ່ະເນາະ. ແລະຫຼາຍໆຄົນວ່າ ແລ້ວອອນກໍບອກວ່າໂຊກດີທີ່ວ່າໃຫ້ລູກໄດ້ກິນນົມແລ້ວເນາະທຸກຄົນ ແລ້ວຫຍັງ ແລ້ວລູກໄດ້ຮັບເງິນເດືອນ. ມີຄອມເມັນນີ້ ດຽວອອນຈະຕອບໃຫ້ເບິ່ງເນາະ ດຽວອອນຈະຂຶ້ນໃຫ້ເບິ່ງເດີຈ້າ ພີ່ໆ FC ດຽວອອນຈະຂຶ້ນຄອມເມັນນີ້ໃຫ້ເບິ່ງເນາະ. ຄອມເມັນນີ້ເພິ່ນບອກວ່າ ລູກມີເງິນເດືອນໝາຍເຖິງພໍ່ເປັນຄົນໄທໃຊ່ໄໝຄັບ? ບໍ່ແມ່ນເດີຈ້າ ພໍ່ເປັນຄົນລາວ ແຕ່ເນື່ອງຈາກວ່າອອນນະເນາະ ໄດ້ເຂົ້າປະກັນສັງຄົມຂອງໂລງງານ ກໍຄືບໍລິສັດເນາະ ໄດ້ເຂົ້າປະກັນສັງຄົມ ເຮົາໄດ້ສົ່ງເງິນເດືອນເນາະ ບໍ່ວ່າຈະເປັນຄົນໄທ ຫຼື ຕ່າງດ້າວ ຫຼືຫຍັງກໍໄດ້ ໄດ້ຮັບເງິນເດືອນຢູ່ແລ້ວ ເພາະວ່າປະກັນສັງຄົມເຮົາຈ່າຍແລ້ວ ເຮົາກໍຈ່າຍປະກັນສັງຄົມທຸກໆເດືອນນັ້ນເອງເນາະ ທຸກຄົນຄ່ະ. ພໍ່ເປັນຄົນລາວ ແມ່ເປັນຄົນລາວ ແຕ່ລູກໄດ້ຮັບເງິນເດືອນ ເພາະວ່າ ບາງຄົນກໍອາດຍັງບໍ່ຮູ້ເນາະ ເພາະວ່າເຮົາໄດ້ຈ່າຍເງິນປະກັນສັງຄົມນັ້ນເອງ ປະກັນສັງຄົມ ຈາກທີ່ໄດ້ຈ່າຍເງິນຄ່າຄອດບຸດໃຫ້ເຮົາແລ້ວເນາະ ເພິ່ນກະໄດ້ຈ່າຍເງິນສົງເຄາະບຸດ ສົງເຄາະບຸດນີ້ ເພາະວ່າເຮົາ ຊິອະທິບາຍວ່າຈັ່ງໃດດີອະ ບາງຄົນກໍຍັງບໍ່ຮູ້ເນາະ ຄົນລາວ ບາງຄົນກໍອາດຈະບໍ່ໄດ້ເຂົ້າປະກັນສັງຄົມເນາະ ບາງຄົນກໍເຂົ້າປະກັນສັງຄົມ. ອອນກໍຍັງຄິດວ່າ ເອີຍ ຄິດວ່າແຕ່ຄົນໄທເຂົາໄດ້ ທີ່ຈິງນະ ຄົນລາວກະໄດ້ຄືກັນເນາະ ກະໄດ້ທຸກເດືອນນັ້ນເອງ. ຫາປະມານ 5-6 ປີເນາະທຸກຄົນ 5-6 ປີເນາະ. ແຕ່ຖ້າເຮົາ ຖ້າວ່າ ເວົ້າງ່າຍຄືຖ້າເຮົາຈ່າຍປະກັນສັງຄົມປະມານ 15 ເດືອນໄດ໋ທຸກຄົນເນາະ ຄັນເຮົາຈ່າຍໜ້ອຍກວ່າຫັ້ນກໍຄືຊິບໍ່ໄດ້ເນາະ. ອັນນີ້ຄືເຮົາຈ່າຍມາກກວ່າຫັ້ນ ແລ້ວເຮົາຄອດເຮົາຫຍັງ ຄືທຸກສິ່ງທຸກຢ່າງນັ້ນເອງນະຄະ. ທຸກສິ່ງທຸກຢ່າງເນາະ ພໍ່ເປັນຄົນລາວ ແມ່ເປັນຄົນລາວ ແຕ່ໄດ້ເງິນເດືອນ ເງິນສົງເຄາະບຸດເນາະ ເຂົາເອີ້ນເງິນສົງເຄາະບຸດ ເປັນຕ່າງດ້າວກໍໄດ້ ເພາະວ່າເຮົາມີປະກັນສັງຄົມນັ້ນເອງເນາະ. ເວົ້າງ່າຍຄືມາຖືກຕ້ອງຕາມກົດໝາຍ ມີ MOU ອີ່ຫຍັງຮຽບຮ້ອຍ ແລ້ວກໍໄດ້ມີກັບປະກັນສັງຄົມ. ປະກັນສັງຄົມຄືມັນກະຈະຄວບຄຸມຫຼາຍຢ່າງເນາະ ຄວບຄຸມຫຼາຍຢ່າງແຮງ ຢຸດງານເນາະ ກໍໄດ້ເນາະ. ຫຼາຍໆຄົນກໍວ່າ ແບບເພິ່ງຮູ້ໄດ໋ນີ້ ອີ່ຫຍັງປະມານນີ້ແຫຼະທຸກຄົນ. ອອນກໍເລີຍຢາກມາບອກໃຫ້ພີ່ໆ FC ໄດ້ຮັບຮູ້ ບາງຄົນກໍອາດຈະບໍ່ຮູ້ ແລະບາງຄົນກໍສົງ ນີ້ເລາະ ເລັດນີ້ແຫຼະເນາະ ເຮັດໃຫ້ຫຼາຍໆຄົນສົງໄສວ່າ ພໍ່ເປັນຄົນໄທຕິ ອີ່ຫຍັງຄືໄດ້ຮັບເງິນເດືອນເດັກນ້ອຍເດືອນລະພັນເນາະ. ບໍ່ແມ່ນພໍ່ເປັນຄົນໄທເນາະ ພໍ່ເປັນຄົນລາວ ແມ່ກໍລາວ ແຕ່ໄດ້ຮັບເງິນເດືອນ ເພາະວ່າເຮົາສົ່ງເງິນປະກັນສັງຄົມທຸກໆເດືອນນັ້ນເອງເນາະ. ເຖິງເຮົາອອກຈາກບໍລິສັດແລ້ວ ເຮົາກະ ທີ່ຈິງອະ ອອກຈາກບໍລິສັດນີ້ ຫຼືວ່າບໍ່ໄດ້ສົ່ງເງິນປະກັນສັງຄົມເນາະ ຫຼືວ່າອີ່ຫຍັງ ຫຼືວ່າເມືອຢູ່ບ້ານເນາະ ເຮົາກໍສາມາດໄປປ່ຽນເປັນປະກັນຕົນກໍໄດ້ເດ້ທຸກຄົນ ກໍໄດ້ຮັບເງິນເດືອນ 1000 ບາດຄືເກົ່າເນາະ ແຄ່ວ່າເຮົາຕ້ອງຈ່າຍເອງນັ້ນເອງເນາະ ກໍຄືເປັນຜູ້ປະກັນຕົນນັ້ນເອງເນາະ. ເປັນຜູ້ປະກັນຕົນ ເຮົາກໍຕ້ອງໄປນຳເດີນເລື່ອງຢູ່ໃນປະກັນສັງຄົມເນາະ ຄັນວ່າຢາກໄດ້ເດ້ທຸກຄົນ. ຫຼາຍໆຄົນກໍຍັງ ກໍຄືຊິສົງໄສເນາະວ່າ ອີ່ຫຍັງແບບຂ້ອຍຄືບໍ່ໄດ້ ເພາະວ່າເຮົາອອກຈາກບໍລິສັດແລ້ວ ເຮົາບໍ່ໄດ້ແບບ ເວົ້າງ່າຍຄືໄປແຈ້ງໃນປະກັນສັງຄົມເດ້. ຖ້າເຮົາໄປແຈ້ງໃນປະກັນສັງຄົມ ເຂົາກໍຈ່າຍ ແລ້ວເຮົາກໍຈ່າຍປະກັນສັງຄົມທຸກເດືອນ ກໍຄືຈາກທີ່ເຮົາແບບວ່າ ເວົ້າຄື ຜູ້ປະກັນຕົນນັ້ນເອງມັ້ງ ຄ້າຍໆນີ້ແຫຼະເນາະທຸກຄົນ. ເພາະວ່າຫຍັງ ເພາະວ່າທີ່ອອນຮູ້ມາກໍຄືເອື້ອຍຂອງອອນນັ້ນເອງເນາະຄ່ະທຸກຄົນຄ່ະ. ອອນຖາມເອື້ອຍວ່າ ເອື້ອຍກັບໄປຢູ່ບ້ານເນາະ ເອື້ອຍກັບໄປຢູ່ບ້ານ ອອນຖາມວ່າ ແຮະ ເອື້ອຍ ເຈົ້າແບບ ບັດປະກັນ ບັດເງິນສົງເຄາະບຸດເດຊະເອື້ອຍ ເຈົ້າບໍ່ໄດ້ບໍ່ ຫຼືວ່າເຈົ້າໄດ້ ເຈົ້າແມ່ນບໍ່ຢູ່ບ້ານ? ເອື້ອຍບອກວ່າ ເອື້ອຍກໍໄດ້ຄືກັນນ້ອງເອີຍ ແຕ່ວ່າແຄ່ວ່າເຮົາອອກຈາກບໍລິສັດແລ້ວ ເຮົາຕ້ອງໄປແຈ້ງປະກັນສັງຄົມຊື່ໆ ແຄ່ນັ້ນເນາະ. ເຮົາຈະໄປແຈ້ງປະກັນສັງຄົມ ໃຫ້ປະກັນສັງຄົມມາປ່ຽນເປັນມາດຕາອີ່ຫຍັງ 39 ຫຼືອີ່ຫຍັງສັກຢ່າງນີ້ແຫຼະ ກໍບໍ່ຄ່ອຍໄດ້ຮູ້ເລື່ອງກົດໝາຍພໍປານໃດເນາະ. ແຕ່ອັນນີ້ກໍຮູ້ມາຈາກເອື້ອຍຄ່າວໆເດີຄ່ະ ພີ່ໆ FC ຄ່ະເນາະ. ຫຼາຍໆຄົນ ຄົນລາວກໍຄືຊິຖິ້ມເນາະ ຄັນຜູ້ໃດທີ່ວ່າມີປະກັນສັງຄົມຄອດລູກແລ້ວຫັ້ນນະ ກໍຄືບໍ່ໄດ້ຢູ່ໃນບໍລິສັດ ແລ້ວກໍບໍ່ໄດ້ຮັບເງິນເດືອນ ເພາະວ່າຄົນໃນນີ້ອະ ເຂົາກໍເຫັນວ່າແປັບດຽວເຂົາກໍບໍ່ໄດ້ເງິນທີ່ວ່າເງິນສົງເຄາະບຸດນັ້ນເອງເນາະທຸກຄົນຄ່ະ. ເຂົາບໍ່ໄດ້ ເຂົາວ່າເຂົາບໍ່ໄດ້. ອອນງົງວ່າ ເປັນຫຍັງຄືບໍ່ໄດ້ເນາະ ແຕ່ສຳລັບອອນເອງຫາໄດ້ທຸກເດືອນເນາະ. ກໍໂຊກດີຕົວນີ້ແຫຼະທຸກຄົນຄ່ະ ທີ່ວ່າໄດ້ເງິນຄ່ານົມຄ່າຫຍັງໃຫ້ເພິ່ນເນາະ. ເຖິງວ່າເຮົາແບບ ຖາມວ່າເຮົາ ອັນນີ້ກໍຄື ເຮົາກໍຄືຈ່າຍທຸກເດືອນແຄ່ນັ້ນແຫຼະ ຈ່າຍແບບກັບນາຍຈ້າງເນາະ ຄົນລະເຄິ່ງນັ້ນເອງເນາະ ກັບນາຍຈ້າງ ຈ່າຍເງິນປະກັນສັງຄົມນັ້ນເອງເນາະ ທຸກຄົນຄ່ະ. ນີ້ແຫຼະ ຢາກມາອະທິບາຍ ກໍຄືຊິຫາຍສົງໄສແລ້ວເນາະ ຈາກພີ່ໆ FC ຄ່ະ ວ່າເປັນຫຍັງເນາະ ອອນຈັ່ງໄດ້ເງິນສົງເຄາະບຸດ ເປັນຄົນລາວ ອີ່ຫຍັງຄືໄດ້ ອີ່ຫຍັງປະມານນີ້ ເພາະເປັນຄົນລາວ ເພາະເປັນຄົນໄທຕິຈັ່ງໄດ້ ບໍ່ແມ່ນເນາະ. ອັນນີ້ຄືໄດ້ແຄ່ສ່ວນນີ້ເດີຈ້າທຸກຄົນຄ່ະ ແຕ່ສ່ວນອື່ນໆນະບໍ່ແນ່ໃຈ ແຕ່ສຳລັບອອນນະໄດ້ແຄ່ຄ່າຄອດບຸດເນາະ ແລ້ວກະເງິນຄ່າຊົດເຊີຍຢຸດງານ ແລ້ວກໍເງິນອີ່ຫຍັງອີກວະ ເງິນສົງເຄາະບຸດເນາະ ໄດ້ ຄືເວົ້າງ່າຍຄືໄດ້ສາມຢ່າງເນາະ ໄດ້ສາມທົບເນາະ. ສ່ວນເງິນສົງເຄາະບຸດກໍໄດ້ແຄ່ທຸກໆເດືອນ 5-6 ປີຂຶ້ນໄປນັ້ນເອງນະຄະທຸກຄົນ. ແຕ່ເລື່ອງຮຽນເລື່ອງຫຍັງກໍຍັງບໍ່ຮູ້ເນາະ ຕອນນີ້ກໍຍັງຝາກໃຫ້ຄຸນຕາຄຸນຍາຍລ້ຽງຢູ່ລາວນັ້ນເອງນະຄະທຸກຄົນຄ່ະ. ໂອເຄເນາະຈ້າ ສຳລັບຄລິບນີ້ເນາະ ອອນກໍມາກະຈ່າງແຈ້ງແລ້ວເນາະ ຫຼາຍໆຄົນກໍສົງໄສຫັ້ນນະ ກໍຈະມາອະທິບາຍໃຫ້ຟັງເດີຈ້າທຸກຄົນຄ່ະ. ໂອເຄເນາະຈ້າ ສຳລັບຄລິບນີ້ເນາະ ອອນເອງກໍຕ້ອງຂໍຕົວລາໄປພຽງເທົ່ານີ້ເດີຈ້າ. ຂໍຂອບຄຸນພີ່ໆ FC ທຸກໆທ່ານທີ່ຮັບຊົມຮັບຟັງ ແລະ ເປັນກຳລັງໃຈໃຫ້. ຖ້າອອນອະທິບາຍໄປ ຜູ້ໃດບໍ່ເຂົ້າໃຈ ຫຼືວ່າຍັງສົງໄສອີ່ຫຍັງ ຫຼືວ່າຍັງຢາກແນະນຳອີ່ຫຍັງ ອອນກໍສາມາດແນະນຳໄດ້ເດີຈ້າ. ອອນກໍຂໍຮັບຄຳແນະນຳ ຂໍຮັບຄຳຕິຊົມທຸກສິ່ງທຸກຢ່າງເລີຍຈ້າ. ໂອເຄເນາະຈ້າ ຄລິບນີ້ໄປລະຄ່ະ ສະຫວັດດີຄ່ະ ບາຍບາຍ.